ເນາະ. ໄມ້ຕົວນີ້ເຮົາເອົາໄວ້ເຮັດຫຍັງບໍ່ຕູນ? ກະມັນຊິພໍເຮັດຫຍັງໄດ້ ມັນສັ້ນຊ່ຳນະ ກະມີແຕ່ເກັບໄວ້ນີ້ແຫຼະ ກອງໄວ້ນີ້ທະນີ້ ໄມ້ຜ້າໂຊລານີ້. ໂດຍ. ມີແຕ່ອັນນັ້ນແຫຼະ ເຮົາຫາກະສອບມາເກັບໄວ້ ພໍໄດ້ໃຊ້ຈຸຟືນຈຸໄຟ. ໂດຍ. ກອງໄວ້ເປັນຊິ້ນສ່ວນນັ້ນແຫຼະ ກອງໄວ້ຕ່າງຫາກ. ພໍບໍ່ລະ? ນີ້ໆ ຖົງຢາງຕະປູບໍ່ນະ? ໂອເຄ ນັ້ນແຫຼະ ຖືເອົາໂລດ. ເຫັນບໍ່? ນັ້ນແຫຼະ ເກັບໄວ້ ເກັບໄວ້. ເອົາເນາະພີ່ນ້ອງ ເປີດຄລິບເປີດພາບມາເນາະ ບັນຍາກາດກະຄ່ອນຂ້າງຈະມືດແດ່ໜ້ອຍໜຶ່ງເດີພີ່ນ້ອງເດີເນາະ. ເອົາ ກ່ອນອື່ນພີ່ນ້ອງເອີຍ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ່ອງ Channel ຄືເກົ່າເນາະ. ພົບເຈີກັນ ຕິດຕາມນຳກັນເນາະ. ສຳລັບເຄສຂອງທາງນ້ອງປັອບເພິ່ນ ພີ່ນ້ອງເອີຍ ກະຄືໄດ້ທາງທີມງານພໍ່ຊ່າງເຮົາໄດ້ຂຶ້ນໄມ້ຜາໂຊລາແລ້ວເນາະ ຫຼືວ່າໄດ້ຕິດຕັ້ງຝາ ຖືວ່າແລ້ວໄປອີກຫຼັງໜຶ່ງວ່າຊັ້ນຊະ ຂ້າງທາງໜຶ່ງ ປະຕູທາງຂຶ້ນຫັ້ນນະພີ່ນ້ອງເນາະ ພ້ອມກັບໃສ່ໄມ້ລະແນງວ່າຊັ້ນຊະ. ແຕ່ວ່າມາເຫັນໂຕນີ້ ຖືວ່າໃສ່ແໜ້ນໜາດີພີ່ນ້ອງ ໃຫຍ່ເຕັມແຜ່ນເຕັມແຜ່ນເລີຍເນາະ. ທາງພໍ່ຊ່າງລາວບໍ່ໄດ້ຜ່າບໍ່ພີ່ນ້ອງເອີຍ ຍັງບໍ່ໄດ້ແຕກໃຫ້ຜ່າໃຫ້ໄດ້ແຜ່ນໜຶ່ງ ໄດ້ຈັກສອງອັນກະຍັງດີພີ່ນ້ອງເນາະ. ທາງທີມງານພໍ່ຊ່າງລາວເຮັດອັນນີ້ກ່ອນພີ່ນ້ອງເອີຍ. ຫາກແຕ່ວ່າຕາມຈິງແລ້ວນີ້ ໃນສ່ວນອັນນີ້ຄວາມຄິດສ່ວນໂຕບໍ່ຕູນຊື່ໆດອກພີ່ນ້ອງເອີຍ ໄມ້ລະແນງໂຕນີ້ນີ້ ຕາມຈິງມັນແລ້ວນີ້ຕ້ອງເປັນໂຕເກັບຕົກ. ເປັນຫຍັງຈັ່ງວ່າເປັນໂຕເກັບຕົກ ຫຼືວ່າຂັ້ນຕອນສຸດທ້າຍຕິ ເຮົາອາໄສແບບວ່າເສດໂຕທີ່ວ່າຕັດໂຕນີ້ພີ່ນ້ອງເອີຍ ຕັດໂຕອັນເຮົາເຂົ້າຝາໂຕທາງໃນໂຕໃຫຍ່ພີ້ ຈັ່ງໃດມັນກໍມີຕັດແນ່ນອນນະພີ່ນ້ອງເອີຍ ປະມານ 50-60 ເຊັນ ຫຼືວ່າແຂນໜຶ່ງນີ້ ເຫັນບໍ່ ຄືເຮືອນນ້ອງເຈດີ ທັງເຮືອນນ້ອງເຈດີ ເຮືອນນ້ອງລຽງ ກະໂຕເສດມັນ ເຮົາກໍເອົາສ່ວນນັ້ນແຫຼະມາເຮັດໄມ້ລະແນງຈັ່ງຊີ້ນະພີ່ນ້ອງເອີຍ ແລ້ວມັນກໍຈັ່ງຊິບໍ່ເສຍຫຼາຍຫັ້ນນະເນາະ. ສ່ວນໂຕເສດມັນເຮົາກໍໃຊ້ເປັນປະໂຫຍດຈັ່ງຊີ້ນະ. ອັນນີ້ຄວາມຄິດສ່ວນໂຕບໍ່ຕູນຊື່ໆເດີພີ່ນ້ອງເດີ ກະເນາະ ບໍ່ຕູນຄິດຄວາມຄິດເຫັນແນວນັ້ນ ຫາກແຕ່ວ່າທາງທີມງານພໍ່ຊ່າງລາວໃສ່ໄປຊີ້ກະໃຫຍ່ແນວນີ້ກະໂອເຄພີ່ນ້ອງ ມັນກະງາມ ງາມ ງາມໄປອີກແບບເນາະ ງາມໄປອີກແບບວ່າຊັ້ນຊະ. ແຕ່ວ່າທາງນັ້ນໄດ້ໃສ່ແລ້ວ ທາງປະຕູທາງຂຶ້ນຫັ້ນເນາະ ຕິດຕັ້ງແລ້ວ. ຖ້າວ່າມື້ອື່ນ ຫຼືວ່າມັນກໍແມ່ນໃສ່ມຸມທາງນັ້ນ ຄາດວ່າໜ້າຈະບໍ່ດົນດອກພີ່ນ້ອງເອີຍ ບໍ່ຕູນວ່າເນາະ. ຖ້າວ່າໄດ້ຕິດຕັ້ງຝັ່ງທາງນັ້ນແລ້ວ ມື້ອື່ນເບິດມື້ ຊິກ່ຽວມາທາງດ້ານຫຼັງນີ້ ທາງດ້ານຫຼັງນີ້. ຖ້າວ່າວິດໂຕນີ້ນີ້ແມ່ນຊ່ວງແລງໆມາ ຫຼືວ່າປະມານຊ່ຳນີ້ແຫຼະພີ່ນ້ອງ ອາດຈະວຽນໆມາຝັ່ງທາງບໍ່ຕູນນັ່ງນີ້ເນາະ. ມັນຈະເສຍເວລາແດ່ໜ້ອຍໜຶ່ງ ກໍແມ່ນຕົງໂຕເຈີ້ຍຫັ້ນພີ່ນ້ອງເອີຍ ເຈີ້ຍຂຶ້ນໄປຫັ້ນເນາະ ໂຕນັ້ນ. ຖ້າວ່າມັນທາງລ່າງນີ້ມັນຈະເຕັມລະບົບເລີຍດອກ ຊຸດແຜ່ນ ຊຸດແຜ່ນຫັ້ນນະ ແລ້ວມັນກໍເສຍເວລາໝ່ອງວົງກົບນີ້ເນາະ ມັນຈະເປັນຊິກແຊັກຫັ້ນນະ ປາດໃຫ້ມັນເຂົ້າລົງເຂົ້າລອຍ ມັນຈະຍາກຢູ່ໝ່ອງນີ້ແດ່ໜ້ອຍໜຶ່ງ ແລ້ວຂຶ້ນໄປຍາກຢູ່ໝ່ອງເທິງແດ່ໜ້ອຍໜຶ່ງເນາະ. ເອົ້າ ຫຼາຍຜູ້ຫຼາຍຄົນກໍ ໂອ້ ຊົມເຊີຍພີ່ນ້ອງເອີຍ ກໍດ້ວຍຄວາມສີໄມ້ລາຍມືໃນການທີ່ນີ້ແຫຼະ ເຮັດເຮືອນເນາະ ກະຖືວ່າເກັບລາຍລະອຽດ ແລະ ເອົາໃຈໃສ່ດີວ່າຊັ້ນຊະເນາະ ໃນການເຮັດງານນີ້. ກະເວົ້າງ່າຍໆ ກະເພິ່ນບໍ່ມັກງ່າຍຫັ້ນນະພີ່ນ້ອງເອີຍ ຖືວ່າໃສ່ອົກໃສ່ໃຈໃນວຽກງານທີ່ເພິ່ນຮັບຜິດຊອບນີ້ເນາະ ຫຼືວ່າໝ່ອງໃດທີ່ມັນບໍ່ງາມ ກະແມ່ນເຮັດຫັ້ນນະພີ່ນ້ອງເອີຍເນາະ ກະໂອເຄຢູ່ເນາະ. ສ່ວນໂຕບ່າວຕູນກະມັກ ໃນການທຳງານແບບບໍ່ມັກງ່າຍຫັ້ນນະ ແບບວ່າບໍ່ເຮັດລວກໆໄປ ບໍ່ແມ່ນວ່າຢາກໄດ້ແຕ່ເງິນຫັ້ນນະ ແຕ່ນີ້ຖືວ່າໂອເຄເນາະ ໃນການເຮັດງານຂອງເພິ່ນ ສີໄມ້ລາຍມື ຖືວ່າສຸດຍອດແລ້ວພີ່ນ້ອງເອີຍເນາະ ລາຄາກະຖືວ່າບໍ່ແພງ ຈັບຕ້ອງໄດ້ເນາະ ຫຼາຍຜູ້ຫຼາຍຄົນກໍວ່າ ໂອ້ຍ ຖ້າວ່າເຮືອນນ້ອງລັງເນາະ ໄດ້ເຮັດໄດ້ຍໍ ຫຼືວ່າຫາຊ່າງ ກະແມ່ນແນະນຳຢາກໃຫ້ເອົາຊ່າງທາງພໍ່ຊ່າງເພິ່ນນີ້ເດີ ຖືວ່າໂອເຄວ່າຊັ້ນ ເຮັດວຽກເຮັດງານເນາະ ກະຟັງເບິ່ງນຳກັນນັ້ນແຫຼະພີ່ນ້ອງເອີຍເນາະ ບໍ່ຮູ້ວ່າທາງບ່າວຈັນໄດ້ຄຸຍກັນວ່າແນວໃດພີ່ນ້ອງເອີຍເນາະ ແຕ່ທາງບ່າວຕູນກະຍັງບໍ່ທັນມີດອກງົບຮ່ວມສົມທົບນຳທາງທີມງານເນາະ ສຳລັບເຄສຂອງທາງນ້ອງລັງນີ້ເນາະ ກະຍັງບໍ່ທັນມີ ບ່າວຕູນກະໄດ້ເນາະ ກະຖາມວ່າຂາດຫຼາຍບໍ່ ກະຂາດຫຼາຍສິ່ງຫຼາຍຢ່າງຢູ່ພີ່ນ້ອງເນາະ ໃນສ່ວນທີ່ຈະສ້າງບ້ານເນາະ ສ້າງບ້ານຍົກຍໍເຮືອນທາງນ້ອງລັງນີ້ ເຮັດເຮືອນໃໝ່ພີ່ນ້ອງເອີຍ ໄຕ່ເຮືອນງາມເນາະ ກັບມີທາງຜູ້ໃຫຍ່ທາງບ່າວຈັນເນາະ ທີ່ໄດ້ເປີດງົບສົມທົບເຂົ້າມາວ່າຊັ້ນຊະເນາະ ກະຂາດຫຼາຍສິ່ງຫຼາຍຢ່າງເນາະ ກະທ່ານໃດເພິ່ນຢາກຮ່ວມສົມທົບ ຫຼືວ່າຢາກຊົດຊ່ອຍທາງຄອບຄົວຂອງນ້ອງເພິ່ນເນາະ ຢາກຜ່ານທາງຊ່ອງທາງບ່າວຕູນເອງເນາະ ໃຫ້ບ່າວຕູນເປັນສະພານບຸນໃຫ້ ກະຍິນດີເດີພີ່ນ້ອງເດີເນາະ ຍິນດີເປັນສະພານບຸນໃຫ້ເບິດສູ່ຜູ້ສູ່ຄົນເນາະ. ໄປ ບໍ່ຫຼາຍຢ່າຫ່າງ ດຽວທາງບ່າວຕູນຈະເຂົ້າໄປເບິ່ງອີກຮອບໜຶ່ງເນາະ ແລ້ວກະເບິ່ງໄປນຳກັນພີ່ນ້ອງເອີຍເນາະ ເປັນຈັ່ງໃດແດ່ເນາະ ໄປ ໂອເຄ ມາເບິ່ງນຳກັນອີກຮອບໜຶ່ງເດີພີ່ນ້ອງເດີເນາະ ກະຕຸກລາວກະຈະເປັນຕັ້ງຄັກແທ້ ປີ້ນທ້ອງປາງຍ່າງນີ້ພໍແຮງແລ້ວນີ້ ລົມພັດມານີ້ ນ້ຳຫຼາຍຢູ່ບໍ່ປັອບ? ຫຼາຍຢູ່ເນາະ ເຈົ້າກໍໜ້າຊິເອົາລົງລຸ່ມນັ້ນ ບໍ່ແມ່ນຫຍັງດອກ ຢ້ານລົມພັດມາຕົກແຕກເນາະ. ເອົາ ມາຕໍ່ກັນບາດນີ້ພີ່ນ້ອງເອີຍເນາະ ຈະໄດ້ ໃສນ້ອງເຈົ້າໄປທາງໃດເບິດແລ້ວນາງ? ຂ້ອຍບໍ່ຮູ້ຄືກັນ. ໂອ້ຍເນາະ ຈັກນີ້ກວ່າ. ສະບາຍດີເດີ ສະບາຍດີ. ພົບເຈີກັນຊ່ວງແລງໆ ໜ້າຊີດໄປລາວກະບາດນີ້ ເມື່ອຍຕິເຈົ້າ? ບໍ່ເມື່ອຍ. ເມື່ອຍຢູ່ບໍ່? ບໍ່. ເຫັນວ່າເມື່ອຍກໍບອກແລ້ວເນາະ. ທຳຄວາມສະອາດບໍ່? ໂດຍ. ເກັບໄວ້ ເກັບໄວ້ເນາະ. ໄມ້ໂຕນີ້ເຮົາເອົາໄວ້ເຮັດຫຍັງບໍ່ຕູນ? ກະມັນຊິພໍເຮັດຫຍັງໄດ້ ມັນສັ້ນຊ່ຳນະ ກະມີແຕ່ເກັບໄວ້ນີ້ແຫຼະ ກອງໄວ້ນີ້ທະນີ້ ໄມ້ປາໂຊລານີ້. ໂດຍ. ມີແຕ່ອັນນັ້ນແຫຼະ ເຮົາຫາກະສອບມາເກັບໄວ້ ພໍໄດ້ໃຊ້ຈຸຟືນຈຸໄຟ. ໂດຍ. ກອງໄວ້ເປັນຊິ້ນສ່ວນນັ້ນແຫຼະ. ດຽວຂ້ອຍໄປເອົາອັນນັ້ນກ່ອນເດີ. ໃຫ້ນ້ອງເດ້ມາຊ່ອຍກັນເກັບທຳຄວາມສະອາດຊ່ວງແລງໆ ພີ່ນ້ອງເນາະ. ມື້ອື່ນຈັ່ງໃດເພິ່ນກໍຊິຕັດລົງມາໃໝ່ອີກເດ້ນີ້ ບໍ່ໄດ້ເດ້ເຮີ້ຍ. ບໍ່ໄດ້ຢູ່ຊື່ນ້ອງເພິ່ນກໍໄດ້ພີ່ນ້ອງເອີຍ ຍອມຮັບຢູ່ເນາະ ຂະຫຍັນຊ່ອຍຊ່າງຈັບຫັ້ນຈັບນີ້ ທາສີ ທານູ້ນທານີ້ ເຮັດນັ້ນເຮັດນີ້ ວ່າກໍສົມໃຈເພິ່ນຢາກໄດ້ຢາກມີຢູ່ເນາະ. ດີໃຈນຳ ດີໃຈນຳພີ່ນ້ອງເອີຍ. ນີ້ ແລ້ວພວກໄມ້ພວກຫຍັງກໍເກັບໄວ້ຈຸຟືນຈຸໄຟ ສ່ວນໃດທີ່ມັນແບບໃຊ້ບໍ່ໄດ້ອີ່ຫຼີຫັ້ນນະ. ນີ້ພວກຄຣອນຄອນແຄນນັ້ນນີ້ ເກັບໂລດນ້ອງເອີຍ. ກິນໜໍ່ໄມ້ ໃຊ້ເບິດແລ້ວ. ຍັງ ຈັກໜ້ອຍກ່ອນ. ໂອເຄ ໂອເຄຊັ້ນ ດຽວຈະໃຫ້ອ້າຍເອົາເມືອນຳ. ມາ ມັກຢູ່ເດ້. ມື້ນີ້ນີ້ບ່າວຕູນສັ່ງອັນນີ້ພີ່ນ້ອງເອີຍ ໃຫ້ເອື້ອຍອາລົມດີລາວ ເອື້ອຍໝ່ອມລາວເຮັດອັນນັ້ນ. ເຮັດຫຍັງນະ? ຕົ້ມມະເຂືອນຽນ. ໂດຍ. ນຽນມະເຂືອໄດ້ປອບ? ບໍ່ຮູ້. ອ້າວ ບໍ່ໄດ້ ບໍ່ຈັກ ບໍ່ເຄີຍກິນບໍ່? ໂດຍ. ເວົ້າໄປແລ້ວ. ເຂົາເຮັດແບບໃດ? ອ້າວ ຕົ້ມໃຫ້ມັນສຸກແລ້ວເຮົາກໍນຽນປົ່ນ. ອໍ ເຮົາກໍຕຳໃຫ້ມັນມົນບໍ່? ເຄີຍຢູ່. ນັ້ນແຫຼະ. ໂດຍ. ກອກໄວ້ຕ່າງຫາກ. ເກັບໄວ້ ຊ່ອຍກັນ. ຕ່ອຍນະ ໂຕມັນໃຫຍ່ເຮົາກໍເກັບແຍກອອກຕ່າງຫາກ. ນັ້ນເດ້ ນ້ອງມາແລ້ວເດ້ ຊ່ອຍກັນຫັ້ນແຫຼະ. ເນາະ. ໂດຍ. ຂີ້ເລື່ອຍເນາະ ປ້ອມເນາະ. ແມ່ນ. ໂອ້ ໃສ່ອັນຫັ້ນໃສ່ນີ້ເດ້. ບໍ່ຮູ້ຈັກຊິເອົາໄປໃສ່ຢູ່ໃສ ມີແຕ່ຊິເຮັດຢູ່ນີ້ ແລ້ວກໍຊິເອົາໄປຖອກບ່ອນອື່ນ. ເອີ ກອງໄວ້ຕ່າງຫາກເນາະ. ໂດຍ. ແມ່ນໆ ໂຕນ້ອຍມັນເກັບກອງເອົາໄປໄວ້ຈຸໄຟໂລດຫຼາຍ. ເອີ ໂຕນ້ອຍໆມັນນະ ໂຕໃຫຍ່ແບບສ່ຳໃດສ່ຳໜຶ່ງ ຍ່ອຍຊັ້ນເນາະ ເພິ່ນຢາກຕໍ່ຫັ້ນຕໍ່ນີ້. ພໍ່ຕະປູເກັບໄວ້ນຳເດີນາງ ຕະປູນັ້ນ ເອົາຖົງຢາງມາໃສ່ນຳກໍໄດ້ ເພາະວ່າບາງເທື່ອມັນຫຼຸດມືຫຼຸດຫຍັງ ພໍ່ຊ່າງເພິ່ນເດ້ ເຮົາກໍເກັບໄວ້ນຳ ຢ້ານອັນ ຂ້ອຍເຫັນເມື່ອກີ້ບ່າວແກ້ວໄປນຳອ້າຍບໍ່? ອ້າຍນີ້ແຫຼະມານຳລາວ. ເອົາ ອ້າຍເມືອແນວໃດຈັກໜ້ອຍ? ຍ່າງເມືອ ອ້າຍຊິຍ່າງເມືອ. ຕາຍແລ້ວ. ບໍ່ຕາຍ ເອີ ຊ່ອຍກັນ ເອົາອັນນັ້ນມາລະ ມີບໍ່ຖົງຢາງ? ຫາຖົງຢາງມາໄປ ພໍໄດ້ໃສ່ຕະປູນີ້ ເອີ ກອງໄວ້ຊ່ອຍກັນແຫຼະ ແລ້ວເມືອປະຂ້ອຍແລ້ວ. ເອົ້າ ຫັ້ນເດ້ ເພິ່ນມາເອົາແລ້ວ. ໂອເຄ ນັ້ນແຫຼະ ເອີ ເກັບໄວ້ ພໍບໍ່? ພໍບໍ່ລະ? ເອີ ນີ້ໆ ຖົງຢາງຕະປູບໍ່ນະ? ໂອເຄ ນັ້ນແຫຼະ ຖືເອົາໂລດ. ເຫັນບໍ່? ນັ້ນແຫຼະ ເກັບໄວ້ ເກັບໄວ້. ເອີ ນ້ອງໆເພິ່ນທຳຄວາມສະອາດໄປນຳ ພີ່ນ້ອງເອີຍ ມັນຈັ່ງອັນ ຊິໄດ້ແປນແດ່ເນາະ. ຈະມືດແດ່ໜ້ອຍໜຶ່ງ ພີ່ນ້ອງ ຂໍໂທດຂໍອະໄພຫຼາຍໆ. ເອີ ນັ້ນແຫຼະ ໄວ້ຈຸໄຟ ເອີ ເນາະ ໃຫ້ແລ້ວໂລດ ມັນແປນເນາະ ມັນຈັ່ງຊິໄດ້ອັນນັ້ນແດ່ ພວກໝ່ອງນັ້ນກໍເກັບໄວ້ໂລດຫຼາຍ. ໂດຍ. ພວກໄມ້ພວກຫຍັງ ຂວດກະປຸກກະປ໋ອງເກັບໄວ້ເປັນຊິ້ນເປັນສ່ວນຫັ້ນແຫຼະ ໃຫ້ມັນສະອາດຫູສະອາດຕາ. ເອົາ ໂອ້ຍ ເອົາ ຢຽບລົງຫັ້ນຮຽບຮ້ອຍແລ້ວແຫຼະ. ເອີ ເກີຍ ເຈັບແທ້ເດ້ນັ້ນນະ. ຢ່າແລ້ວ ວ່າຊິວ່າໂທ້ ວ່າແລ້ວ ບໍ່ເຫຼືອ ມີແຮງຍາວໆໂລດເດີເຈົ້າ. ໂດຍ. ແລ້ວແຍກໄປໂລດພຸ້ນຕ່າງຫາກ ໃຫ້ມັນແປນເຮືອນເຈົ້າຫັ້ນແຫຼະ. ໂອ້ຍ ຄ່ຳແລ້ວພີ່ນ້ອງເອີຍ ໄຟສ່ອງເດືອບມາບມາບເຮືອນລາວບາດນີ້ເນາະ. ແມ່ນ. ໄປໆ ເກັບໄວ້ ເກັບໄວ້. ເອີບ ບືນພຸ້ນແຫຼະ ຊ່າງເພິ່ນມາເນາະ. ໂຕຄາດວ່າປະມານຈັກມື້ນີ້ ປ໋ອບ? ບໍ່ຮູ້ຄືກັນ. ຮະ? ບໍ່ຮູ້ຄືກັນ. ອ້າວ ມື້ນີ້ນີ້ກໍຖືວ່າໄດ້ ໄດ້ນີ້ ແລ້ວໄດ້ທາງນີ້ນະ ແລ້ວໄດ້ນີ້ເນາະ. ແລ້ວ ນະ ຮຽບຮ້ອຍແລ້ວເດ້ພີ່ນ້ອງເອີຍ ນະ ກໍຊິວ່ານີ້ ນີ້ເດ້ ຕະປູຫຼາຍແຮງ. ຫຼາຍບໍ່? ໂດຍ. ເອີ ນັ້ນແຫຼະ ໃຫ້ວ່າເກັບໄວ້ໂລດ ມັນຈັ່ງບໍ່ນັ້ນ. ເກັບຕຽມໄວ້ ຕຽມໄວ້ ໂອ້ຍ ຕົວນ້ອຍໆເນາະ ກໍໄວ້ແຍກ ອັນໃຊ້ຕ່າງຫາກ ຈຸຟືນຈຸໄຟ ຕົ້ມໜໍ່ມົງໜໍ່ໄມ້ກໍໄດ້ແຫຼະນະ. ໂດຍ. ຕົ້ມໜໍ່ໄມ້ ໄປກອງໄວ້ໂລດ. ເອົາຖົງຢາງມາໃຫ້ແດ່ ເພາະວ່າຂ້ອຍຊິໃສ່ໜໍ່ໄມ້ໃຫ້ທາງອ້າຍກິນ. ຮະ? ຮະ ເອົາຖົງຢາງ. ໂດຍ. ອ້າຍພັດບໍ່ມີຖົງຊ້ຳບາດນີ້ ໄດ້ຊັ້ນ ຫາຖົງຢາງໃສ່ໃສ່. ເຈົ້າຊິແບ່ງໜໍ່ໄມ້ໃຫ້ອ້າຍກິນ. ໂດຍ. ແຕ່ເຈົ້າມີກິນຢູ່ບໍ່? ມີ ມື້ອື່ນກໍໄປຫາອີກ. ບໍ່ນະ ເວົ້າເຖິງຍາມແລງໆນີ້ ເຈົ້າມີຫຍັງກິນແລງ? ໜໍ່ໄມ້ນີ້ແຫຼະ. ບໍ່ ມັນຊິພໍກິນຢູ່ບໍ່? ຮະ? ມັນພໍກິນແຕ່ເຈົ້າຢູ່ບໍ່ລະ? ຫຼາຍເຕີບເດ້ນີ້. ຫຼາຍເຕີບບໍ່? ໂດຍ. ເອົາ ເຮັດໄດ້ຊັ້ນພີ່ນ້ອງເອີຍ ຢາກແບ່ງມາກໍມາເທົ່ານັ້ນແຫຼະ. ເອົາ ຊິໃສ່ຢູ່ໃສລະ? ໃສ່ຢູ່ຖ້ວຍເດີ. ຄັນວ່າພໍກິນໄດ້ ຄັນບໍ່ພໍກິນກໍເອົາໄວ້ໂລດ. ແຕ່ເຮົາບໍ່ມີຖົງຢາງແລ້ວຢູ່ໃນເຮືອນ. ຖົງຢາງບໍ່ມີ? ໂດຍ. ຂຶ້ນໄປເບິ່ງດູຊະ ຢູ່ໃສ ເຮືອນເທິງບໍ່ມີບໍ່ ຢູ່ເທິງ? ແມ່ພໍ່ຕຸນຈະບໍ່ຂຶ້ນດອກພີ່ນ້ອງເອີຍ ມັນອັນນັ້ນລະເນາະ ມັນມືດນະ ມີແຕ່ວ່າດຽວເບິ່ງນຳກັນມື້ອື່ນພຸ້ນແຫຼະ ຈັ່ງວ່າກັນເນາະ. ດຽວນ້ອງເພິ່ນວ່າຊິແບ່ງໜໍ່ໄມ້ໄວ້ໃຫ້ພໍ່ຕຸນກິນວ່າຊັ້ນ ໄວ້ສູ່ທາງທີມງານນັ້ນແຫຼະ ກິນກັນຍາມແລງໆ. ແຕ່ພໍ່ຕຸນກໍເລີຍຖາມວ່າມັນຫຼາຍບໍ່ ຄັນມັນບໍ່ຫຼາຍແລ້ວກໍ ເອົາໄວ້ກິນວ່າ ຄັນບໍ່ຫຼາຍໄວ້ກິນໂລດ ກໍມັນ ນ້ອງເພິ່ນວ່າຫຼາຍຢູ່ວ່າຊັ້ນ. ເນາະ ເຈະຈິເລີ ຈໍແມັກຈາດໂຣຍ. ຈະມືດແດ່ໜ້ອຍໜຶ່ງພີ່ນ້ອງ ຂໍໂທດຂໍອະໄພຫຼາຍໆ ໃນຄລິບນີ້ກໍໄດ້ ມັນມືດເນາະ. ໂດຍ. ມືດຝົນນຳນີ້ນະ ເລື່ອງຂອງເລື່ອງນີ້. ເບິ່ງອອກມານອກດູຫັ້ນ ມາພີ້ ອອກມານອກພີ້ ໂຈມມາພີ້ ໃຫ້ມັນແຈ້ງແດ່. ໂອເຄ ນັ້ນແຫຼະ ມັນຫຼາຍດີບໍ່? ມັນບໍ່ຫຼາຍ ເອົາໄວ້ກິນເດີນ້ອງເດີ. ຫຼາຍ. ແມ່ນຫຍັງ ບ່າວຕູນໄດ້ສັ່ງອັນນັ້ນໄວ້ແລ້ວ ກໍຊິວ່ານີ້ບໍ່ຍາກດອກ ໄວ້ກິນແຕ່ເຈົ້ານັ້ນ ໜໍ່ໄມ້ໄລ່ຊ້ຳແດ່ເນາະ ໄມ້ໄລ່ເດ້ ອີຫຼ້າເພິ່ນຫາເວັນນີ້ບໍ່ຈັກ. ໂດຍ. ແມ່ນບໍ່? ໃສເພິ່ນ ຫຍັງນະ? ບໍ່ ເພິ່ນເວົ້າເລື່ອງເພິ່ນ. ນ້າບ່າວເຈົ້າບໍ່? ບໍ່ແມ່ນ ບໍ່ແມ່ນ ຄົນຢູ່ໃນບ້ານນີ້. ໂອເຄ ໂອເຄເນາະ ເອົາ ກໍຖືວ່າອັນນັ້ນແຫຼະພີ່ນ້ອງເອີຍ ອັນນີ້ຂອບໃຈຫຼາຍໆເດີ. ໂດຍ. ພໍກິນດີໄດ້ຫຼາຍ ໜໍ່ໄມ້ນະ ເຈົ້າພໍກິນດີບໍ່? ພໍ ນີ້ຢູ່ນີ້ກໍຍັງຢູ່. ກໍວ່າ ໂອ້ ຢ້ານວ່າບໍ່ພໍແຫຼະ ຄຳບໍ່ພໍແຫຼະ ເອົາໄວ້ສູ່ເພິ່ນກິນ ເພາະວ່າມັນຫຼາຍເດ້ ເຮືອນເຈົ້ານະ ມັນຫຼາຍຄົນ ບໍ່ເຊື່ອ. ບໍ່ ເພິ່ນເວົ້າດີ. ໃຄຢູ່ຊັ້ນເນາະ. ເພິ່ນເວົ້າດີ. ບໍ່? ໂດຍ. ເພິ່ນມາຫຼິ້ນນຳບໍ່? ຮະ? ເພິ່ນມາຫຼິ້ນນຳ? ເພິ່ນມາຫຼິ້ນ ເພິ່ນມາຂໍຊື້ໂຕໝູ. ອ້າວ ເພິ່ນມາຂໍຊື້ໂຕ ຊື້ໝູ. ໂດຍ. ຊື້ໝູນຳລາວບ່າວເຈົ້າບໍ່? ໂດຍ. ເພິ່ນໄປເຮັດຫຍັງອັນບາດນີ້ເນາະ? ຈ້ຳຮີດບໍ່? ບໍ່ຮູ້ຄືກັນ ໃຫ້ນ້າບ່າວ ບໍ່ແມ່ນໝູນ້າບ່າວຂ້ອຍ ແຕ່ວ່າເພິ່ນຢາກໃຫ້ທາງນ້າບ່າວໄປຊື້ໝູນຳກັນ. ໄປຊື້ມາກິນ ໃຫ້ພາໄປ. ໂດຍ. ໄດ້ແລ້ວກໍມາ ມາສູ່ກິນ ສູ່ກິນ. ໂດຍ. ໂອເຄ ຊັ້ນນັ້ນ ຢາກໃຫ້ມາຕາມດຸຢູ່ເດ້ເນາະ ພໍໄດ້ກິນເດ້. ໂດຍ. ພໍໄດ້ກິນເດ້ ຢູ່ພຸ້ນ. ເນາະ ໃຊ່ແມ່ ຍັງບໍ່ເຊົາບໍ່ ຫຼືວ່າແນວໃດແມ່? ຍັງ ບາດຕີນເພິ່ນເດ້. ດີທີ່ບໍ່ໄດ້ເຂົ້າເລິກປານໃດ ແຕ່ວ່າໃສ່ເກີບນີ້ບໍ່ໄດ້. ບໍ່? ໂດຍ ເພາະວ່າຢູ່ຕົງກາງນີ້ເດ້. ປາດໂທ້ ກໍເລີຍເຮັດໃຫ້ໃສ່ເກີບແລ້ວຊິຖືກເກີບ ຊິເຈັບ. ກໍເລີຍໄປໃສບໍ່ໄດ້ລາວກະ. ໂດຍ ກໍເລີຍໄປໃສບໍ່ໄດ້. ໄດ້ຊື້ຢາມາທາຢູ່ບໍ່? ບໍ່ ບອກໃຫ້ໂຕແມ່ຊື້ຢູ່ ແຕ່ທາງແມ່ໄປບໍ່ຊື້ກໍໄດ້. ບໍ່ແຫຼະ ຄັນບາດໃຫຍ່ແນວນັ້ນ ໂຕກໍຊື້ຢາຫັ້ນແຫຼະມາທາໃຫ້ລາວ. ກໍຫຼາຍຢູ່ ແຕ່ກໍບໍ່ຮູ້ຄືກັນ ທາງແມ່ບອກວ່າບໍ່ທາກໍໄດ້ ຊິເອົາອຳປີໂຕຢູ່ເຮືອນຫັ້ນໜ້ອຍດຽວຊິທາ. ຢາອຳປີ. ໂດຍ. ຕ້ອງທາ ຕ້ອງລ້າງແຜແຫຼະ. ໂດຍ. ຈັກໜ້ອຍແຜຕິດເຊື້ອນັ້ນ ພໍແຮງແດ່ນະ. ບໍ່ຮູ້ຄືກັນ ເພາະວ່າທາງເຮົາກໍບໍ່ເຄີຍລ້າງ. ອ້າວ ນ້ຳຢາແອລກໍຮໍນະ. ໂດຍ ບໍ່ເຄີຍ. ທຳຄວາມສະອາດນີ້ກ່ອນນອນນີ້. ໂດຍ. ລ້າງ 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 ແລ້ວກໍເອົາຜົງພິເສດໃສ່. ໂດຍ ເມື່ອກີ້ ເມື່ອ ຢາແລງນັ້ນກໍໄດ້. ຂ້ອຍຕອກຕະປູອັນໜຶ່ງແລ້ວໄປຖືກມືຂ້ອຍ. ຈັກໜ້ອຍກໍເລັບອອກ. ບໍ່ນີ້ ແຕກ ແຕກ. ແອນຕາຊິນໄມ້ຈ່າຍ. ຮະ? ແອນຕາຊິນໄມ້ຈ່າຍ. ບໍ່ເຂົ້າໃຈ. ອ້າວ ເນາະ ງານນີ້ມີແຕກ. ແອນຕາຊິນບໍ່ຈ່າຍໂຕນີ້ ສະປອນເຊີເດ້. ອໍ ເນາະ ງົງແລ້ວບັດນີ້ ທາງນີ້ກໍໄດ້. ໂດຍ. ໂອເຄ ຊັ້ນຂອບໃຈຫຼາຍໆເດີນ້ອງເດີ ໜໍ່ໄມ້ເດີ ໂດຍ ຂອບໃຈອີກຄັ້ງໜຶ່ງເນາະ. ທາງນ້ອງ ນ້ອງຊີບໍ່ ໄປຫານະ? ໂດຍ ນ້ອງຊີກັບນ້ອງວອນໄປນຳກັນ. ນ້ອງຊີ ນ້ອງວອນ. ໂດຍ. ນ້ອງເພິ່ນໄປຫາມື້ເວັນນີ້ແຫຼະພີ່ນ້ອງ ໄປ ໂດຍ ກັບໝູ່ເພິ່ນ. ໂດຍ. ກຸ່ມຄະນະ ໂດຍ ຂອງເພິ່ນນັ້ນແຫຼະ. ທີແລກນ້ອງປັອບກໍວ່າຊິໄປ ໂດຍ ແຕ່ພໍດີທາງທີມງານເຂົ້າມາ ແລ້ວກໍເລີຍທາງແມ່ກໍບໍ່ສະບາຍນຳແດ່ ແລ້ວກໍ ໂດຍ ທາງນ້ອງເພິ່ນກໍໄດ້ຢູ່. ໂດຍ. ຢູ່ນີ້ແຫຼະ ເບິ່ງນຳພໍ່ຊ່າງເພິ່ນເນາະ. ໂດຍ. ແລ້ວກໍທາງທີມງານນີ້ແຫຼະເຂົ້າມາຢ້ຽມຢາມ ກໍມາຖ່າຍທຳນະ ອາດຈະບໍ່ພໍ້ນ້ອງເພິ່ນ ນ້ອງເພິ່ນກໍໄດ້ຢູ່ໃຫ້ນ້ອງໄປ. ໂດຍ. ທີແລກກໍກະກຽມຕຽມພ້ອມແລ້ວລະພີ່ນ້ອງເອີຍເນາະ. ໂດຍ. ກໍເລີຍພັກເບຣກກ່ອນວ່າຊັ້ນ ກໍເລີຍບໍ່ໄດ້ໄປ ຈ້ອຍໃຫ້ນ້ອງໄປແທນບາດນີ້. ໂດຍ. ໄດ້ໜໍ່ໄມ້ແລ້ວມາກິນເນາະ. ໂດຍ. ໄປຊັ້ນ ມີແຕ່ວ່າທາງອ້າຍກໍຊິໄດ້ເມືອກ່ອນບາດນີ້ ສັ່ງກັບເຂົ້າໄວ້ແລ້ວໄດ໋. ໂດຍ ຂອບໃຈເດີ. ໂດຍ. ແລ້ວກໍຂໍຂອບຄຸນຂອບຄຸນທັງ FC ແລ້ວກໍທັງຜູ້ໃຫຍ່ໃຈດີທີ່ເຂົ້າມາຮັບຊົມຄລິບນີ້ເດີ. ໂອເຄ. ແລ້ວກໍຂໍໃຫ້ອ້າຍເດີນທາງປອດໄພ ຂອບໃຈພອນ. ສາທຸ ຄືກັນ ຄືກັນເນາະ. ໄປພັກຜ່ອນ ຫາອາບນ້ຳອາບໃນຊະບາດນີ້ເນາະ. ຊ່ວງແລງໆ ພີ່ນ້ອງເອີຍ ບັນຍາກາດ ໂອ້ຍ ນີ້ແທ້ຈິງມັນກໍຍັງບໍ່ໄດ້ນັ້ນດອກພີ່ນ້ອງ ແຕ່ວ່າມັນມືດຝົນຊື່ໆ ມັນກໍຄືວ່າຄ່ຳໄວຫັ້ນນະ ກໍຊິວ່ານີ້ນະເນາະ. ໄປ ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງພີ່ນ້ອງ ໂຊກໝານລ່ຳລວຍເດີພີ່ນ້ອງເດີ. ສຳລັບຄລິບນີ້ບ່າວຕູນລາແລ້ວ ສະບາຍດີເດີ.